ສະບາຍດີພີ່ນ້ອງ ສະບາຍດີ FC ມື້ນີ້ບ່າວສົມບູນກໍຈະເດີນທາງເຂົ້າໄປປ່າພີ່ນ້ອງ ເຂົ້າໄປຫາໃສ່ເບັດຕາມຫ້ວຍນ້ອຍໆ ແຖວທາງຫຼັງນີ້ແຫຼະພີ່ນ້ອງ. ບໍ່ຮູ້ວ່າມັນຊິຖືກ ຫຼືວ່າຊິໄດ້ຫຼືບໍ່ ພີ່ນ້ອງຕິດຕາມໄປເບິ່ງນຳກັນ. ສຳລັບການເດີນທາງໄປນີ້ນະພີ່ນ້ອງ ກະໄປຄົນດຽວພີ່ນ້ອງເອີຍ ຈະເດີນທາງເຂົ້າໄປຕາມນ້ຳຫ້ວຍນີ້ແຫຼະ ຕາມນ້ຳຄ້າງເລັກໆນ້ອຍໆນີ້ແຫຼະພີ່ນ້ອງ ໄປຫາໃສ່ເອົາປາທີ່ມັນຄ້າງໃນນ້ຳ ສ່ວນຫຼາຍຈະເປັນປາຫີນ ປາຫຍັງນີ້ນະພີ່ນ້ອງ. ບໍ່ຮູ້ວ່າມັນຊິໄດ້ຫຼືບໍ່ພີ່ນ້ອງເອີຍ ກະຕິດຕາມແລ້ວກະເບິ່ງນຳກັນພີ່ນ້ອງ ໃຫ້ກຳລັງໃຈບ່າວສົມບູນຕື່ມອີກພີ່ນ້ອງເອີຍ. ຕິດຕາມເບິ່ງສະພາບວ່າມັນຊິໄດ້ຫຼືບໍ່. ແຕ່ວ່ານ້ຳຫ້ວຍເຂດນີ້ ເຮົາເບິ່ງຄືມັນຊິບົກຍາມແລ້ງ ແຕ່ບໍ່ບົກເລີຍພີ່ນ້ອງ ມັນຈະມີຕະຫຼອດເລີຍ ບໍ່ບົກນ້ຳ ນ້ຳຈະໄຫຼຕະຫຼອດແລ້ງຕະຫຼອດຝົນ ນ້ຳກໍນ້ຳໃສເລີຍພີ່ນ້ອງ. ແຖວນີ້ຄືວ່າມີວັງໜ້ອຍໜຶ່ງພີ່ນ້ອງ ບ່າວສົມບູນກໍຈະເລີ່ມຢາຍເບັດໄປນຳຕາມວັງນ້ອຍໆນີ້ແຫຼະພີ່ນ້ອງ ໃສ່ຢາຍໄວ້ ຢາຍໄວ້ກ່ອນ. ໃສ່ຢາຍໄວ້ແຖວນີ້ແຫຼະພີ່ນ້ອງ ມັນເປັນ ສ່ວນຫຼາຍບໍ່ມີວັງໃຫຍ່ດອກແຖວນີ້ ມັນມີວັງນ້ອຍໆແບບນີ້ແຫຼະ ເພາະວ່າມັນເປັນຫ້ວຍນ້ອຍ ຫ້ວຍໄຫຼນຳຫີນນຳພູ ມັນຈະປະມານນີ້ແຫຼະພີ່ນ້ອງ ເຮົາຈະໃສ່ລອງເບິ່ງ ເຫຍື່ອກະຂຽດນ້ອຍພີ່ນ້ອງເອີຍ ຂຽດນ້ອຍຫາໄວ້ແຕ່ມື້ຄືນນີ້ ນີ້ກໍມາໃສ່ລອງເບິ່ງ. ມັນເປັນຫີນ ສຽບບໍ່ຢາກລົງເນາະ ເຮົາສຽບເບັດບໍ່ຢາກລົງ ເປັນຫີນ. ສຽບບໍ່ໄດ້ພີ່ນ້ອງ ເປັນຫີນ. ພີ່ນ້ອງສັງເກດເບິ່ງນ້ຳໃສແທ້ໆເດ້ພີ່ນ້ອງເດ້. ໂອ້ ນ້ຳໃສແທ້ໆ. ນ້ຳໂຕນີ້ແຫຼະ ເຂົາເຈົ້າຕັນຈັ່ງຊີ້ດອກພີ່ນ້ອງ ຕັນເປັນລັອກເປັນລັອກ ແລ້ວເຂົາເຈົ້າເອົາທໍ່ໂຕນີ້ມາໃສ່ນີ້ ເອົາທໍ່ໂຕນີ້ມາໃສ່ ວາງໃສ່ ອາໄສວ່ານ້ຳມັນໄຫຼໄປຕາມທໍ່ ແລ້ວມັນໄຫຼເຂົ້າໄປເຮັດນ້ຳລິນຢູ່ໃນບ້ານພີ່ນ້ອງ ພໍໄດ້ໃຊ້ໄດ້ອາບແຕ່ລະມື້ນະ. ເຂົາເຈົ້າທັງກິນທັງອາບນ້ຳໂຕນີ້ແຫຼະພີ່ນ້ອງ ນ້ຳມັນໄຫຼມາແຕ່ພູນີ້ ນ້ຳພູນ້ຳຫີນນີ້ແຫຼະ. ຊິພາພີ່ນ້ອງຍ່າງເຂົ້າໄປທາງໃນອີກ ເຂົ້າໄປເລາະຫາເພື່ອຊິເຈີວັງມັນໃຫຍ່ໆ ພີ່ນ້ອງ. ບາງເທື່ອມັນເຈີວັງໃຫຍ່ ເພາະວ່າພໍໄດ້ມີໝ່ອງສຽບເບັດໄດ້ຫຼາຍນະພີ່ນ້ອງ. ສຳລັບຊາວບ້ານເຂົາເຈົ້າກະມາຕັດເອົາໄມ້ແຄ່ນີ້ນະພີ່ນ້ອງນະ ນີ້ເດ້ ໄມ້ເຂົາເຈົ້າຕັດໄວ້ນີ້ ເປັນໄມ້ພາງ ເຂົາເຈົ້າຕັດແລ້ວເຂົາເຈົ້າກໍແບກເມືອບ້ານພຸ້ນພີ່ນ້ອງ ແບກເມືອເຮັດເຮືອນເຮັດຊານ. ແຕ່ວ່າອັນນີ້ເຂົາເຈົ້າບໍ່ຮູ້ ເຂົາເຈົ້າໄປທາງໃດນະ ເຂົາເຈົ້າຕັດປະໄວ້ຊື່ໆ ພີ່ນ້ອງ ຕັດປະໄວ້ແລ້ວກໍບໍ່ທັນມາແບກເອົານະ. ຂຶ້ນໄປທາງເທິງໜ້າຈະມີວັງໃຫຍ່ພີ່ນ້ອງ ເພາະວ່າທໍ່ນ້ຳລິນໂຕນີ້ນະ ມັນເປັນທໍ່ນ້ຳຂະໜາດໃຫຍ່ເລີຍພີ່ນ້ອງ ຮຽກວ່າສ່ຳຂາພຸ້ນແຫຼະພີ່ນ້ອງ. ເຂົາເຈົ້າຕໍ່ມາຕັ້ງແຕ່ທາງເທິງພຸ້ນນະ. ບ່າວສົມບູນຄິດວ່າຢູ່ເທິງນະມັນຕ້ອງມີວັງ ວັງໃຫຍ່ ໝ່ອງທີ່ເຂົາເຈົ້າອັດນະພີ່ນ້ອງ. ເຮົາຊິນຳໄປຫາໃສ່ເບັດໄປທາງເທິງພຸ້ນລະ ເພື່ອວ່າເຈີວັງໃຫຍ່ໆ ພໍໄດ້ມີໝ່ອງສຽບເບັດໄດ້ພີ່ນ້ອງເອີຍ. ແຕ່ວ່າຄືວັງນ້ອຍໆ ແບບນີ້ ແຖວນີ້ ເອົາກັບອັນແກັກໄວ້ນີ້ນະ ເຮົາກໍໃສ່ໄວ້ຄືກັນພີ່ນ້ອງ ສຽບປະໄວ້ ມີບໍ່ມີກໍບໍ່ຮູ້ ສຽບປະໄວ້ນະ. ນີ້ ມັນຈະເປັນວັງນ້ອຍໆ ນ້ອຍໆ ແລ້ວກໍຈະເຈາະ ເພື່ອວ່າເປັ່ງນ້ຳເຂົ້ານາ ນ້ຳໃສ່ກິນໃນບ້ານໄດ້. ວັງນ້ອຍໆ ແບບນີ້ເຮົາກໍໃສ່ໄວ້ຄືກັນພີ່ນ້ອງ ເພາະວ່າເຮົາບໍ່ຮູ້ເນາະ ມັນເປັນປູເປັນປາເຊາະຢູ່ໃນຫີນ ເຮົາບໍ່ຈັກ ເຮົາຕ້ອງສຽບປະໄວ້ ມີກໍຢ່າພີ່ນ້ອງ ເຮົາຕ້ອງສຽບເບັດປະໄວ້. ໂຕນີ້ວັງນ້ອຍ ເຮົາກໍສຽບໄວ້ຄັນໜຶ່ງນີ້ ແຕ່ວ່ານ້ຳນີ້ໃສຂະໜາດໃດ ບໍ່ຮູ້ວ່າມັນຊິມີຫຼືບໍ່ພີ່ນ້ອງເອີຍ. ອັນນີ້ເປັນໝ່ອງປາກທໍ່ເຂົາເຈົ້າພີ່ນ້ອງ ເຫັນບໍ່ນີ້? ນີ້ ທໍ່ນ້ຳທີ່ເຂົາເຈົ້າຕໍ່ໄປໃສ່ຢູ່ບ້ານແລ້ວນີ້ ມາຮອດນີ້ເຂົາເຈົ້າກໍຕັນນ້ຳເປັນອ່າງ ແລ້ວກໍເອົາທໍ່ມາສຸບຕົວນີ້ພີ່ນ້ອງ ສຸບເຂົ້າ ແລ້ວເຂົາເຈົ້າກໍເອົາຫີນເຕັງໄວ້ ຄືຈຸດນີ້ ເອົາຫີນເຕັງ ເອົາແຍງເຮັດຕາໜ່າງມັນ ເພື່ອວ່າກັ່ນຕອງບໍ່ໃຫ້ໃບໄມ້ເຂົ້າໃນທໍ່ ບໍ່ໃຫ້ມັນຕັນພີ່ນ້ອງ. ນີ້ ນ້ຳໃສກະຢ່າພີ່ນ້ອງ ເພາະວ່າບາງເທື່ອປູປາມັນອາດຊອດນຳຫຼືບນຳນີ້ນະ ແຖວຫຼືບຫີນນີ້ ເຮົາໃສ່ປະໄວ້ແບບນີ້ມັນກະມີລຸ້ນຢູ່ພີ່ນ້ອງ. ນີ້ພີ່ນ້ອງສັງເກດເບິ່ງ ມັນມີຢູ່ປາພີ່ນ້ອງເອີຍ ແຕ່ວ່າມັນເປັນປາແບບວ່າ ປານ້ອຍໆ ເພິ່ນຢູ່ນຳຫຼືບຫີນນະ ໃນນ້ຳໃສໆນີ້ນະພີ່ນ້ອງ. ແຕ່ໂຕໃຫຍ່ນະ ບ່າວສົມບູນກໍບໍ່ຮູ້ວ່າຊິມີຫຼືບໍ່. ອັນນີ້ເຮົາເຫັນແຕ່ໂຕນ້ອຍມັນທີ່ມັນຢູ່ນຳຫຼືບຫີນນ້ອຍໆນີ້ນະ ນີ້ພີ່ນ້ອງ. ມັນລອຍຫຼືບຫີນພີ່ນ້ອງ ນີ້. ຢ້ານໄປບໍ່ຮອດວັງໃຫຍ່ລະພີ່ນ້ອງເອີຍ ເພາະວ່າເບັດເບິດ ຍັງເບັດສາມຫຼັງ. ຢ້ານໄດ້ໃສ່ແຖວນີ້ລະ ເພາະວັງໃຫຍ່ຄືຊິໄປບໍ່ຮອດລະ. ເບັດບ່າວສົມບູນກໍຊິເບິດແລ້ວພີ່ນ້ອງ. ຕອນນີ້ກະເບິດແລ້ວພີ່ນ້ອງ ເບັດກະ 21 ຫຼັງ ຫຼັງຈາກໃສ່ມາແຕ່ລຸ່ມມາຮອດເທິງ ບໍ່ຮອດວັງໃຫຍ່ຊ້ຳ ກະເບັດກະເບິດກ່ອນພີ່ນ້ອງ. ຈັກໜ້ອຍແລ້ວເຮົາພັກຜ່ອນແປັບໜຶ່ງແລ້ວ ຈະເລາະຢາມກັບຄືນໄປ ບໍ່ຮູ້ວ່າມັນຊິໄດ້ຫຼືບໍ່ ເບິ່ງນຳກັນພີ່ນ້ອງ. ກໍຖືວ່າໂຊກໄປແລ້ວໂຕໜຶ່ງພີ່ນ້ອງ ເປັນປາຄໍ່ຢູ່ໃນຫີນ ປາກັ້ງ ໂຕກໍບໍ່ໃຫຍ່ພີ່ນ້ອງ ສ່ຳໂປຣຕີນ ຫຼືວ່າສ່ຳດ້າມພ້ານີ້ແຫຼະ. ເຮົາໃສ່ໄປກິນນີ້ກັບມານ້ຳໃສໆ ພີ່ນ້ອງ ບໍ່ເປັນຕາເຊື່ອວ່າຊິມີກໍມີພີ່ນ້ອງເອີຍ. ເຫຍື່ອບໍ່ທັນຫຼອນຊ້ຳພີ່ນ້ອງ ມັນແລ່ນຂຶ້ນກ່ອນ ເຮົາກໍໃສ່ອີກຄືເກົ່າ. ຄັນທຳອິດ ຄັນແລກໄດ໋ນີ້ ກະໂຊກ ໄດ້ປາກັ້ງ ບໍ່ໃຫຍ່ດອກພີ່ນ້ອງ ເພາະວ່າມັນເປັນປາຫີນ ເບິດໃຫຍ່ມາສ່ຳນີ້ແຫຼະພີ່ນ້ອງ ໃຫຍ່ ເບິດໃຫຍ່ກະສ່ຳດ້າມພ້າ ເບິດເທົ່ານັ້ນ. ຊິວ່າຊິໃຫ້ໃຫຍ່ສ່ຳແຂນສ່ຳແຂ້ງນະບໍ່ມີດອກ ມັນເປັນປາຫີນນະພີ່ນ້ອງ ເປັນປາທີ່ວ່າມັນຊົນຢູ່ໃນຫຼືບຫີນ ປາຄໍ່ນ້ອຍນີ້ແມ່ນ ເປັນປາກັ້ງນະ ມັນຢູ່ຕາມຫຼືບຫີນ. ສ່ວນຫຼາຍປານີ້ມັນມັກຢູ່ກັບນ້ຳທີ່ວ່າມີຫີນ ຖ້າເປັນນ້ຳທີ່ໃຫຍ່ອີ່ຫຼີມັນກໍບໍ່ມັກຢູ່ພີ່ນ້ອງ ເປັນອ່າງໃຫຍ່ບໍ່ມັກຢູ່ ເປັນນ້ຳຫຼືບຫີນຫຼືບຫຍັງມັນມັກຢູ່ ເປັນຫີນແບບນີ້ນະ ເປັນຫຼືບແບບນີ້. ຄັນແຖວນີ້ເປັນຖ້ຳຄືໆເດ້ພີ່ນ້ອງ ແຕ່ບໍ່ຮູ້ມັນຊິມີຫຼືບໍ່ ມັນເປັນຖ້ຳຄືຢູ່ເດ້ ແຕ່ວ່າເບັດໂຕນີ້ກໍຄືສົງໄສພີ່ນ້ອງ ມັນຫຼອນບໍ່? ນີ້ພີ່ນ້ອງ ນີ້ ໂຕນີ້ກໍເປັນໂຕທີສອງພີ່ນ້ອງ ຢາມມາໄດ້ສາມຄັນ ຄັນໂຕທີສອງຫັ້ນຖືກກະປູຫີນກິນ ຖ້າກະປູຫີນບໍ່ກິນກໍຄືຊິຖືກຄືກັນພີ່ນ້ອງ. ນ້ຳໃສໆແບບນີ້ ຕາມຫຼືບຫີນແບບນີ້ ບໍ່ໜ້າເຊື່ອໄດ໋ພີ່ນ້ອງ ມັນວ່າມັນຊິມີນະ ແຕ່ສຸດທ້າຍມັນກໍຍັງພໍໄດ້ເດ້ພີ່ນ້ອງເອີຍ ຊິປົດໄດ້ ມັນງ່າຍ. ໂຕທີສອງແຫຼະ. ຢູ່ນີ້ຫຼອນເລີຍພີ່ນ້ອງ ແຕ່ບໍ່ເຫັນຖືກ ເບັດຄັນນີ້ຫຼອນເລີຍ ສົງໄສມັນຫຼຸດໄປພີ່ນ້ອງເອີຍ ຫຼອນຊື່ໆ ຄັນນີ້ ຄັນມັນຍັງບໍ່ທັນຫຼອນ. ເຮົາຢູ່ຊົນນະບົດນະພີ່ນ້ອງ ຫາກິນຕາມທຳມະຊາດແບບນີ້ກະມ່ວນ ມີຄວາມສຸກໄປອີກແບບພີ່ນ້ອງເອີຍ. ມ່ວນແບບທຳມະຊາດນັ້ນແຫຼະພີ່ນ້ອງ ມ່ວນຢູ່ກັບພູຜາປ່າໄມ້ ຢູ່ກັບອາກາດສົດໆ. ຕົວທີສາມຕົວນີ້ພີ່ນ້ອງເອີຍ. ກໍຖືວ່າໂຊກຢູ່ພີ່ນ້ອງເອີຍ ໄດ້ປາສາມໂຕແລ້ວເດ້ພີ່ນ້ອງ. ຍາມຖ້ຽວທຳອິດເດ້ນີ້ ເຮົາກັບໄປກັບມາ ຍາມໄປຍາມມາ ມັນຫາກຊິຖືກອີກພີ່ນ້ອງເອີຍ. ຖ້ຽວທຳອິດຖືວ່າເຮົາໄດ້ສາມໂຕແລ້ວ ແຕ່ຍັງບໍ່ທັນເບິດ ຍັງເບັດຍັງຫຼາຍຫຼັງຢູ່ພີ່ນ້ອງ ທາງໜ້າຍັງບໍ່ທັນເບິດເດ້. ກໍໄດ້ປາສາມໂຕແລ້ວ ເຮົາເລາະລຸ້ນໄປນຳກັນພີ່ນ້ອງເອີຍ. ມັນມ່ວນໄປແບບນີ້ແຫຼະພີ່ນ້ອງ ຢູ່ຊົນນະບົດ ມ່ວນຕາມວິຖີຊີວິດແບບຂອງຊົນນະບົດຫັ້ນແຫຼະ ຫາກິນໄປຕາມທຳມະຊາດໄປພີ່ນ້ອງ. ໂຕນີ້ບໍ່ຫຼອນພີ່ນ້ອງເອີຍ ສອງຄັນນີ້ບໍ່ຫຼອນ. ຄັນນີ້ກໍບໍ່ຫຼອນຕິ ຫຼອນ ບໍ່ເຫັນສາຍເບັດນີ້ ຫຼອນ ຄັນນີ້ໃຫ້ຫຼຸດພີ່ນ້ອງ. ຢາກຊິມືດໆ ແຕ່ພີ່ນ້ອງເອີຍ ກັບຖ້ຽວດຽວ ຍາມຖ້ຽວດຽວກໍຢາກມືດໆ ລະ ເພາະວ່າມັນຢູ່ໃນປ່າຕຶບເລີຍພີ່ນ້ອງ ຢູ່ໃນປ່າໃນດົງມັນຕຶບ ກໍຢາກມືດໄວ. ຢ້ານໄດ້ກັບໄປອີກຖ້ຽວໜຶ່ງນີ້ຄື ໂອ້ ປາຖືກແລ້ວ ຖືກແລ້ວ ໂອ້ ທາງໜ້າຖືກແລ້ວ. ຄັນນີ້ມັນບໍ່ຫຼອນ ຄັນນີ້ຫຼອນ ເອົາປາກ່ອນ ເອົາປາຕົວໜ້າກ່ອນພີ່ນ້ອງເອີຍ. ນີ້ ນີ້ ປາອີ່ຫຍັງກໍບໍ່ຮູ້ ຫຼຸດແລ້ວບໍ່ຈັກພີ່ນ້ອງ. ໂອ້ ຫຼຸດແຕ່ກ່ອນແລ້ວພີ່ນ້ອງເອີຍ ເອົາຢາມບໍ່ທັນ ມັນກຳລັງກິນ ມັນຕິດຄັກ ມັນຫຼຸດກ່ອນພີ່ນ້ອງ. ໂອ້ ບໍ່ຖືກເອີຍ. ສຳລັບການຢາມລອບແລກກໍຜ່ານໄປແຫຼະ ຄືວ່າໄດ້ປາສາມໂຕພີ່ນ້ອງ ໂຕທີສີ່ຫຼຸດໄປ. ບາດນີ້ຈະກັບເຂົ້າໄປ ກັບຄືນໄປອີກ ຢາມລອບທີສອງ. ລອບນີ້ຖືວ່າເປັນລອບທີສອງເດີພີ່ນ້ອງເດີ ຕິດຕາມເບິ່ງວ່າລອບທີສອງນີ້ ມັນຊິໄດ້ບໍ່ ຫຼືວ່າຊິບໍ່ໄດ້ພີ່ນ້ອງ. ລອບທຳອິດຫັ້ນໄດ້ສາມໂຕ ໂຕທີສີ່ເພິ່ນຫຼຸດກ່ອນພີ່ນ້ອງ. ອັນນີ້ແມ່ນລອບທີສອງພີ່ນ້ອງ ເຮົາກຳລັງຍ່າງໄປຢາມຕັ້ງແຕ່ສົ້ນມື້ນີ້ຂຶ້ນໄປເທິງບາດນີ້ ອັນນີ້ລອບທີສອງ. ມັນກໍຢາກເປັນທີ່ມືດໆ ແຫຼະພີ່ນ້ອງເອີຍ ແຕ່ຈິງໆ ແລ້ວມັນກໍບໍ່ທັນໄດ້ຄ່ຳເທົ່າໃດເດ້ພີ່ນ້ອງເອີຍ 16 ໂມງ 16 ໂມງຕົງຊ່ວງນີ້ ແຕ່ວ່າຢູ່ໃນນີ້ມັນບໍ່ເຫັນແສງແດດ ມັນຢູ່ໃນຕີນ. ເບື້ອງນີ້ຈະເປັນໜ້າຜາ ເປັນພູເປັນຜາເລີຍພີ່ນ້ອງ ເທິງ ເບື້ອງນີ້ກໍຜາຄືກັນ ຫ້ອມໝ່ອງນີ້ ມີແຕ່ທາງນີ້ເປັນຫ້ອມຫ້ວຍທີ່ເຮົາໄດ້ຍ່າງ. ຈັ່ງຊັ້ນແຫຼະ ຕາເວັນສ່ອງບໍ່ສອດ ຈຶ່ງເຮັດໃຫ້ມັນມືດພີ່ນ້ອງ. ຄວາມຈິງບໍ່ທັນໄດ້ຄ່ຳ ແຕ່ວ່າມືດແລ້ວ ເຮົາຢູ່ໂຄນຫ້ວຍມັນມືດແລ້ວພີ່ນ້ອງ ບໍ່ທັນໄດ້ຄ່ຳ ແຕ່ມືດກ່ອນ. ບ່ອນໃດທີ່ມັນບໍ່ເປັນຖ້ຳເປັນຫີນກໍບໍ່ຄ່ອຍຖືກປານໃດພີ່ນ້ອງເອີຍ. ຖ້າບ່ອນໃດມັນເປັນຖ້ຳ ນ້ຳນ້ອຍໆ ກໍຢ່າເດ້ ສ່ວນຫຼາຍມັນຈະມີປາ. ອັນນີ້ມັນຢາກແປນແດ່ພີ່ນ້ອງ ບ່ອນໃສ່ເອົາໂຕທຳອິດນີ້ ມັນແປນ. ກໍເລີຍວ່າບໍ່ຖືກພໍຄັນ ມີແຕ່ແຖວເທິງມັນມີຫີນຫຼາຍ. ຍາມຖືກທຳອິດກະແຖວເທິງຖືກ ແຖວນີ້ບໍ່ຢາກຖືກປານໃດ. ລອບສອງຍັງບໍ່ໂຊກຢູ່. ອັນນີ້ກໍຫຼອນ ໜີບໄປເລີຍ. ລອບນີ້ນະ ຢາມຜ່ານໄປເບິດຫ້າຫົກຫຼັງແລ້ວພີ່ນ້ອງ ແຕ່ຍັງບໍ່ທັນໄດ້ພໍໂຕ. ຊິບໍ່ໂຊກຄືຊຸດທຳອິດບໍ່ພີ່ນ້ອງ ໄດ້ຖືກປາພໍໂຕ. ກະປູ ລົງຈັບກະປູຫີນພີ່ນ້ອງເອີຍ. ປູຫີນພີ່ນ້ອງເອີຍ. ໄປໃສ? ອັນນີ້ ປູຫີນ. ມາຈຸດນີ້ໄດ້ຍິນແຕ່ສຽງນົກພີ່ນ້ອງ ສົງໄສສຽງທະນີບໍ່ ຫຼືວ່າສຽງນົກ ບ່າວສະບູນກໍບໍ່ຮູ້ຄືກັນ. ພີ່ນ້ອງຟັງນຳກັນ ສຽງອີ່ຫຍັງ ຢູ່ເທິງ ຢູ່ແຖວເທິງນີ້ພີ່ນ້ອງ ເທິງພູນີ້ເດ້. ພີ່ນ້ອງວ່າສຽງຫຍັງພີ່ນ້ອງ? ສຽງນົກບໍ່ ຫຼືວ່າສຽງທະນີ? ບ່າວສະບູນກໍບໍ່ຮູ້ຄືກັນພີ່ນ້ອງເອີຍ. ມາຄົນດຽວຢູ່ໃນປ່າມື້ນີ້ກະສຽວໆເດ້ພີ່ນ້ອງເອີຍ ຮູ້ສຶກສຽວເດ້. ສຽງມັນຢູ່ທາງເບື້ອງເທິງນີ້ເດ້ ບໍ່ຮູ້ວ່າສຽງອີ່ສັງ ສຽງທະນີບໍ່ ຫຼືສຽງນົກ ບ່າວສະບູນກໍບໍ່ຮູ້. ມາຮອດນີ້ກໍຮູ້ສຶກສຽວໆ ຮູ້ສຶກຄິດຢ້ານແລ້ວພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງຄວາມຮູ້ ມັນຢາກມືດໆແລ້ວແຖວຢູ່ນີ້. ພີ່ນ້ອງ ບໍ່ຮູ້ວ່າສຽງຫຍັງ ໄປຕໍ່ໜ້າ ສຽງຫຍັງກະຢ່າພີ່ນ້ອງ ສຽງຫຍັງກະຢ່າເດີພີ່ນ້ອງເດີ. ເຮົາກໍໄປແຕ່ເຮົາ ມັນຮ້ອງກໍຢູ່ແຕ່ມັນ ມີແຕ່ວ່າຢູ່ໃຜຢູ່ມັນພີ່ນ້ອງ ສຽງຫຍັງກະຢ່າ. ໜ້າຈະແມ່ນສຽງທະນີພີ່ນ້ອງ ຫຼືວ່າສຽງນົກ ບ່າວສະບູນກໍບໍ່ຮູ້. ເຮົາສືບຕໍ່ຢາມເບັດເຮົາຕໍ່ ຢາມເບັດເສຍຄັນໜຶ່ງຢູ່ນີ້ພີ່ນ້ອງ. ປານີ້ກໍແຮນຢູ່ເນາະ ແຮນເລິກໆ ແຕ່ມັນຄືບໍ່ກິນ. ຢາມຊຸດສອງບໍ່ໄດ້ພໍໂຕພີ່ນ້ອງເອີຍ ເບັດຊິເບິດມາຫຼາຍຫຼັງແລ້ວເນາະ ອັນນີ້ກໍນີ້ ເບິດໄປ 10 ກວ່າຫຼັງແລ້ວ ຍັງບໍ່ເຫັນຖືກປູຖືກປາເລີຍ. ນີ້ກໍມີສະໝ້ອຍຄືກັນ. ປານີ້ກໍຫຼາຍຢູ່ພີ່ນ້ອງເອີຍ. ພີ່ນ້ອງສັງເກດໃນປານີ້ ມັນລອຍນີ້ ປາລອຍຢູ່ພີ່ນ້ອງ ເຫັນບໍ່ປາ ແຕ່ມັນເຮົາບໍ່ກິນເບັດ ປາຢູ່ໃນຫີນ. ມາຄັນນີ້ແຮງບໍ່ຫຼອດເລີຍພີ່ນ້ອງ ຍັງມີເຫຍື່ອຢູ່. ຫ້ວຍໂຕນີ້ນະ ຖ້າເປັນກາງຄືນເຮົາມາເຍືອງ ເຮົາຈະໄດ້ກະປູຫີນຫຼາຍໆເດ້ພີ່ນ້ອງ. ຖ້າເຮົາມາເລາະເຍືອງກາງຄືນນະ ຫາເກັບກະປູຫີນ ກະປູທີ່ມັນຊ້ອນຢູ່ໃນຫີນນີ້ ກະປູໂຕແຂງໆ ຫຼາຍຂະໜາດເລີຍພີ່ນ້ອງ. ຄັນນີ້ຖືກແລ້ວພີ່ນ້ອງ ເດໆ ຄັນຖືກແລ້ວ. ເອົາໄປ ປາກັງຄືເກົ່າ. ພີ່ນ້ອງ ເປັນປາກັ້ງ ປາກັ້ງປາດຳນີ້ແຫຼະ. ອັນນີ້ຢາມຈຸດທີສອງເດີພີ່ນ້ອງເດີ ຈຸດທີສອງໄດ້ໂຕໜຶ່ງ ກຳລັງໄດ້ໂຕດຽວນີ້ແຫຼະ ຈຸດທີສອງ. ຍັງດີຢູ່ພີ່ນ້ອງເອີຍ ທີ່ວ່າໄດ້ໂຕໜຶ່ງ. ເບັດກໍຍັງບໍ່ທັນເບິດດອກ ແຕ່ວ່າໄດ້ໂຕໜຶ່ງກໍຍັງດີຢູ່ ໄຄກວ່າບໍ່ໄດ້ພໍໂຕ. ທີສອງນີ້ນະ ເບັດກໍຍັງອີກບໍ່ຫຼາຍດອກ ຍັງອີກປະມານສອງສາມຫຼັງທາງໜ້າກໍເບິດ. ເຫຼືອສອງຄັນສຸດທ້າຍນີ້ແຫຼະ. ໂອ້ ຖືກຢູ່ພີ່ນ້ອງເອີຍ ຖືກຢູ່. ເຫຼືອສອງຄັນສຸດທ້າຍກໍຖືກອີກເດ້. ນີ້ໆໆ ນີ້ພີ່ນ້ອງ ນີ້ ຄືເກົ່າພີ່ນ້ອງ ປາກັ້ງຄືເກົ່າ. ໂຕນີ້ຊິໃຫຍ່ໜ້ອຍໜຶ່ງ ໂຕນີ້ຊິໃຫຍ່ໜ້ອຍໜຶ່ງພີ່ນ້ອງ. ໂຕລາຍປານີ້ດຳຄືໆເລີຍພີ່ນ້ອງ. ໂຕມັນດຳໆເລີຍໂຕນີ້. ສອງໂຕແລ້ວ ຄືແບບນີ້ມີຫີນ ມີລຸນ ຫີນຫຼາຍເປັນຖ້ຳແບບນີ້ພີ່ນ້ອງ. ເອົ້າ ສຳລັບເຮົາຢາມງວດທີສອງກະເບິດແລ້ວພີ່ນ້ອງ ເບິດຢູ່ນີ້ ເບິດໄດ້ສອງໂຕຊຸດນີ້ ໄດ້ປາກັ້ງຄືເກົ່າແຫຼະພີ່ນ້ອງ ປາຄໍກັ້ງຄືເກົ່າ ໄດ້ສອງໂຕ. ແຕ່ວ່າມັນຢາກມືດແລ້ວພີ່ນ້ອງເອີຍ ຊິຖ້ານັ່ງຖ້າຢູ່ນີ້ ແລ້ວກໍຢາມກັບກູເບັດເມືອເລີຍ ມັນມືດແລ້ວກໍຄິດຢ້ານນີ້ພີ່ນ້ອງ ມາຄົນດຽວ ມັນຢາກມືດໆແລ້ວ ມີແຕ່ນັ່ງຖ້າໜ້ອຍໜຶ່ງ ຊິຢາມກັບເມືອເລີຍເດີພີ່ນ້ອງ. ລຸ້ນນຳກັນອີກເທື່ອສຸດທ້າຍ ລອບນີ້ກະລອບສຸດທ້າຍເດີພີ່ນ້ອງ ລອບທີສາມ ຖືວ່າຢາມແລ້ວກະກູເບັດເມືອນຳເລີຍພີ່ນ້ອງ ເພາະວ່າມັນຄ່ຳແລ້ວນະ. ຖ້າວ່າເຮົາໃສ່ປາໄວ້ຕອນກາງຄືນນະ ບ່າວສະບູນກະບໍ່ກ້າມາພີ່ນ້ອງ ບໍ່ກ້າມາຢາມ ຢ້ານນີ້ ມັນຢູ່ພູຢູ່ຜາ ແລ້ວກະຢ້ານຫຼາຍສິ່ງຫຼາຍຢ່າງພີ່ນ້ອງ. ແລ້ວກະມີແຕ່ຊິຢາມລອບນີ້ ຖ້າຄັນໃດຖືກກະເອົາ ບໍ່ຖືກກະກູ້ເມືອເລີຍ. ມັນຄ່ຳແລ້ວພີ່ນ້ອງ ຕອນນີ້ກະ 17 ໂມງ 30 ນາທີແລ້ວ ມັນກະມືດຊຸມແລ້ວ. ຖືກບໍ່ຖືກກະຢ່າພີ່ນ້ອງ ມີແຕ່ກູ້ເບັດເມືອ. ແຕ່ກະຢາມສອງເທື່ອຜ່ານມານະ ກະໄດ້ຢູ່ພີ່ນ້ອງ ໄດ້ປາຫ້າຫົກໂຕແລ້ວເດ້. ຄວາມຈິງແລ້ວພີ່ນ້ອງ ຖ້າມີເວລາໃສ່ນີ້ ຄືຊິໄດ້ຢູ່. ມີແຕ່ກູ້ເບັດເມືອ ຕອນຄ່ຳໆ ມັນຊິແຮງຂະໜາດພີ່ນ້ອງເອີຍ. ຈັກແມ່ນສຽງອີ່ຫຍັງຮ້ອງສະໜັ່ນຢູ່. ລອບສຸດທ້າຍນີ້ຄືຊິບໍ່ໄດ້ພໍໂຕພີ່ນ້ອງເອີຍ. ຢາມມາກູ້ບໍ່ທັນເບິດເບັດເລີຍ ບໍ່ຖືກພໍໂຕເລີຍ. ເປັນນຳເຮົາຢາມໄວໂພດນະພີ່ນ້ອງ. ຖ້າເຮົາໃສ່ໄວ້ທີ່ໂດນຈັ່ງເລາະຢາມເອົາ ຄືຊິໄດ້ຢູ່. ອັນນີ້ເຮົາຢາມຖີ່ໆກັນໂພດ. ຍັງເບັດອີກປະມານເຈັດແປດຫຼັງເທົ່ານັ້ນແຫຼະພີ່ນ້ອງເອີຍ. ໂຕສຸດທ້າຍໄດ້ອີກຈັກໂຕ ຈັກໂຕສອງໂຕເຕັມກັນກະຄືຊິດີພີ່ນ້ອງ. ເບັດບໍ່ຫຼອດເລີຍພີ່ນ້ອງ. ຍ່າງມາຈຸດນີ້ແຮງມືດແຮງພີ່ນ້ອງເອີຍ. ແຮງມືດແຮງຄຶ້ມແຮງ. ແຕ່ວ່າບ່າວສົມບູນກໍບໍ່ກ້າມາໃນຕອນແລງກາງຄືນ ກໍເລີຍກູ້ເບັດເມືອ. ກາງເວັນນີ້ກະຫານເຂົ້າມາຢູ່ຄົນດຽວພີ່ນ້ອງ. ກາງຄືນນີ້ກໍບໍ່ຫານເຂົ້າມາແລ້ວ. ຖືວ່າມາຢາມເບັດ ຢາມໃສ່ເບັດໄວ້ນຳ ບໍ່ກ້າລະ ມີແຕ່ປູເບັດມື. ໄດ້ສ່ຳນີ້ກໍພໍແລ້ວພີ່ນ້ອງ ຫ້າຫົກໂຕ. ສະຫຼຸບແລ້ວວ່າລອບສຸດທ້າຍນີ້ບໍ່ໄດ້ພໍໂຕພີ່ນ້ອງເອີຍ ເບັດກະມາຮອດນີ້ກະເບິດລະ ບໍ່ໄດ້ພໍໂຕ ໄດ້ແຕ່ສອງເທື່ອ ມາຢາມສອງເທື່ອ ເທື່ອທຳອິດໄດ້ສາມໂຕ ເທື່ອທີສອງໄດ້ສອງໂຕ ເທື່ອທີສາມບໍ່ໄດ້ພໍໂຕ. ພີ່ນ້ອງ ສຳລັບຢາມເບັດກະຖືວ່າຄົບເບິດລະ ເບັດ 21 ຫຼັງ. ບໍ່ກ້າໃສ່ປະໄວ້ພີ່ນ້ອງ ເພາະວ່າມັນຄ່ຳມັນມືດນະ ຕອນແລງກາງຄືນກະມາຢາມຜູ້ດຽວກະບໍ່ກ້າມາພີ່ນ້ອງ. ສະຫຼຸບແລ້ວກະໄດ້ປາຢູ່ຫ້າໂຕ ຫົກໂຕພີ່ນ້ອງ ໄດ້ປາຂໍ້ຫີນ ຫຼືວ່າປາຂໍ້ກັ້ງຫົກໂຕ. ຈັ່ງຊັ້ນແຫຼະ ວ່າສົມມຸດຈະເດີນທາງກັບພີ່ນ້ອງ ເນື່ອງຈາກມັນວ່າມັນຄ່ຳມັນມືດແລ້ວນະ ຢູ່ຕໍ່ໄປກະຄິດຢ້ານແຫຼະພີ່ນ້ອງ ບໍ່ຮູ້ວ່າສຽງອີ່ຫຍັງຮ້ອງ ສຽງສັດປ່າບໍ່ ສຽງອີ່ຫຍັງຮ້ອງສະໜັ່ນໃນຍາມແລງຈັ່ງຊີ້ນະພີ່ນ້ອງ. ແລ້ວກະໄດ້ປາພໍໄດ້ກຸ້ມຄາບໜຶ່ງພີ່ນ້ອງ ເພາະວ່າເຮົາມາໃສ່ເທື່ອດຽວນະ ໃສ່ປະມານຊົ່ວໂມງໜຶ່ງແຫຼະ ກັບໄປກັບມາຢາມນະ. ຖ້າວ່າເຮົາມີເວລາໃສ່ດົນຄືຊິໄດ້ຫຼາຍກວ່ານີ້ພີ່ນ້ອງເນາະ. ສຳລັບຄລິບນີ້ກະຂໍຝາກໄວ້ເທົ່ານີ້ພີ່ນ້ອງ. ເທົ່ານັ້ນແຫຼະ ວ່າສົມມຸດຈະເດີນທາງກັບນະ ເຈີກັນໃໝ່ຄລິບໜ້າພີ່ນ້ອງ.